ເຮົາມາຕໍ່ຫົວຂໍ້ຕໍ່ໄປ ກໍຄືຫົວຂໍ້ການສັ່ນໄກວເນາະ. ເປັນບົດຮຽນທີ່ນອນຢູ່ໃນພາກທີສອງຂອງປຶ້ມແບບຮຽນຟີຊິກ ມ.7 ເນາະ. ກໍຖືວ່າເປັນຫົວຂໍ້ໜຶ່ງທີ່ອອກເສັງທຸກປີເຊັ່ນກັນເນາະ. ສະນັ້ນເຮົາມາເບິ່ງວ່າສຳລັບການສັ່ນໄກວນີ້ ເພິ່ນອອກນີ້ ອອກບົດເລກລັກສະນະໃດເນາະ, ອອກບົດເລກລັກສະນະໃດ. ເລີ່ມຕົ້ນທີ່ຂໍ້ທີໜຶ່ງ. ຂໍ້ທີໜຶ່ງ ຂໍ້ໃດແມ່ນສູດຄິດໄລ່ເວລາຮອບວຽນການສັ່ນໄກວຂອງລູກໄກວລໍຊໍເນາະ? ຂອງລູກໄກວລໍຊໍເດີ ຫຼືວ່າໄສ້ເສືອເນາະ. ຂໍ້ໃດລະເນາະ? ຄືອາຈານນີ້ ອາຈານຈະຈື່ເອົາສະເພາະແຕ່ ຄວາມຈິງບໍ່ໄດ້ຈື່ ເວົ້າເລື່ອງເຂົ້າໃຈຫຼາຍກວ່າ. ອາຈານຈະເບິ່ງເອົາສະເພາະແຕ່ສູດຂອງຄວາມໄວ ຄວາມໄວມຸມ ໃນການສັ່ນໄກວຂອງລູກໄກວລໍຊໍເນາະ ຈະເທົ່າກັບ K ສ່ວນ M ຄວາມໄວມຸມນະ ເທົ່າກັບ K ສ່ວນ M. ຫຼັງຈາກທີ່ອາຈານໄດ້ຄວາມໄວມຸມເນາະ ອາຈານກໍຊິແປງມັນມາເປັນ ຄວາມຖີ່ມຸມ ຄວາມຖີ່ F ເນາະ ຄວາມຖີ່ F ເພາະເຮົາຮູ້ວ່າ F ເທົ່າກັບໂອເມກາສ່ວນສອງປີເນາະ F ເທົ່າກັບໂອເມກາສ່ວນສອງປີ ໄດ້ ສ່ວນສອງປີ. ສະນັ້ນແລ້ວ ຖ້າຫາກວ່າເຮົາແທນໂອເມກາດ້ວຍໂຕນີ້ ມັນກໍຊິໄດ້ເປັນຫຍັງ? ມັນກໍຊິສາມາດຂຽນໃນຮູບຮ່າງແບບນີ້ໄດ້ເນາະ ໂອເມກາແມ່ນ K ສ່ວນ M ຊີ້ນະເນາະ. ນັ້ນໝາຍຄວາມວ່ານີ້ຄືສູດຂອງ F ເນາະ ນີ້ຄືສູດຂອງ F ອາຈານດຶງມາຢູ່ໃກ້ໆກັນໄດ້ F ຈະເປັນຈັ່ງຊີ້ນະ. ຫຼັງຈາກໄດ້ F ແລ້ວ ສູດ T ເດ ສູດ T ກະ ເຮົາກະປ່ຽນມາຈາກສູດຂອງ F ຈາກເຮົາຮູ້ວ່າ F ເທົ່າກັບໜຶ່ງສ່ວນ T ເນາະ ເຮົາຮູ້ວ່າ F ຫັ້ນເທົ່າກັບໜຶ່ງສ່ວນ T ສະແດງວ່າຫຍັງ? ສະແດງວ່າ T ເທົ່າກັບໜຶ່ງສ່ວນ F ຊີ້ນະເນາະ. ສະນັ້ນແລ້ວ T ນີ້ກໍຊິເທົ່າກັບໜຶ່ງສ່ວນໃຫ້ F ນະ ໜຶ່ງສ່ວນໃຫ້ F. ເຮົາລອງໄປສ່ວນກັນເບິ່ງເດີ ເຮົາຊິໄດ້ T ເທົ່າກັບ ສອງປີ ຮາກຂັ້ນສອງຂອງ M ສ່ວນ K ແທນນະ ຈະເປັນຈັ່ງຊີ້ນະ. ສະນັ້ນຄຳຕອບທີ່ຖືກຕ້ອງສຳລັບໂຕນີ້ກໍຄືຂໍ້ B ເນາະ ຂໍ້ B ນະ. ອາຈານເຮັດຈັ່ງຊີ້ເອົານະ. ໄປເບິ່ງຂໍ້ທີສອງ ຂໍ້ທີສອງ ວັດຖຸມີມວນສານ 1 ກິໂລກຣາມ ອັນນີ້ແມ່ນໂຕ M ເນາະ ວັດຖຸມວນສານ1 ກິໂລກຣາມ ສັ່ນໄກວແບບຊິນດ້ວຍຄວາມຖີ່ ຄວາມຖີ່ໂຕນີ້ແມ່ນໂຕ F ຄວາມຖີ່ໂຕນີ້ແມ່ນໂຕ F ອາຈານເອົາຂະໜາດນ້ອຍລົງກ່ອນ. ໂອເຄ ຄວາມຖີ່ແມ່ນໂຕ F ເນາະ ມີໄລຍະປ່ຽນ ໄລຍະປ່ຽນແມ່ນ ໂຕ A ເດີ ໄລຍະປ່ຽນແມ່ນໂຕ A ເນາະ ໄລຍະປ່ຽນແມ່ນໂຕ A ຈະມີພະລັງງານທັງໝົດເທົ່າໃດ? ຈະມີພະລັງງານທັງໝົດເທົ່າໃດ? ຖາມຫາພະລັງງານເນາະ ຂອງການສັ່ນໄກວເນາະ ຄືພະລັງງານຂອງການສັ່ນໄກວ ເຮົາກໍຕ້ອງເບິ່ງວ່າ ເຮີ້ຍ ສູດມັນແມ່ນຫຍັງເນາະ ຕ້ອງກຳໃຫ້ໄດ້ສູດຄິດໄລ່ຂອງພະລັງງານການສັ່ນໄກວເນາະ. ເຮົາມີສູດແລ້ວແມ່ນຫຍັງລະ? ພະລັງງານຂອງການສັ່ນໄກວລະແມ່ນ E ເທົ່າກັບໜຶ່ງສ່ວນສອງ K ຄູນໃຫ້ A ກຳລັງສອງ. ນີ້ຄືສູດຄິດໄລ່ພະລັງງານລວມ ຫຼືວ່າພະລັງງານທັງໝົດຂອງການສັ່ນໄກວນະ. ໂອເຄ ເຮົາກໍພຽງແຕ່ຊອກແນວມາແທນໃສ່ແມ່ນບໍ່? ດຽວນີ້ A ເຮົາມີແລ້ວແມ່ນ0.1 ເນາະ K ເຮົາເດ K ເຮົາເດ K ເຮົາສາມາດຊອກໄດ້ຢູ່ເນາະ K ເຮົາສາມາດຊອກໄດ້ຢູ່. ຄື A ນີ້ເຮົາມີແລ້ວ ສະນັ້ນແລ້ວອາຈານຈະໄປຊອກຫາ K ນະ ອາຈານຈະໄປຊອກຫາ K ຊອກ K. ເຮົາຊິໄປຊອກຫາ K ເບິ່ງເນາະ. ເຮົາຊອກ K ຈາກສູດໃດ? ອາຈານຊິຖອນເອົາຈາກສູດນີ້ເນາະ. ຈາກສູດນີ້ ອາຈານຈະຄູນກຳລັງສອງໃສ່ທັງສອງຟາກ ເພື່ອໃຫ້ຮາກນີ້ເບິດໄປເນາະ. ຄູນກຳລັງສອງສອງຟາກໄດ້ຫຍັງ? ໄດ້ໂອເມກາກຳລັງສອງເທົ່າກັບ K ສ່ວນ M ເນາະ ຫຼື K ຂອງເຮົາເທົ່າຫຍັງ? K ຂອງເຮົາເທົ່າກັບ M ຄູນໂອເມກາກຳລັງສອງແບບນີ້ນະ M ຄູນໃຫ້ໂອເມກາກຳລັງສອງ. ອາຈານຊິແທນເລີຍເດີ. ໂອເຄ ອາຈານຈະເອົາ K ມາຈາກໂຕນີ້ເລີຍເດີ ອາຈານຊິບໍ່ຊອກຫາ K ຕື່ມອີກ ເພາະວ່າດຽວມັນຊິຍາວເນາະ. ອາຈານຈະແທນເລີຍ ເຮົາຈະໄດ້ E ເທົ່າກັບໜຶ່ງສ່ວນສອງ K ນີ້ອາຈານຈະແທນດ້ວຍ M ໂອເມກາກຳລັງສອງ M ໂອເມກາກຳລັງສອງເນາະ ຄູນໃຫ້ A ກຳລັງສອງ ຊີ້ນະເນາະ. ໃນນັ້ນໂອເມກາມີບໍ່ລະ? ໂອເມກາບໍ່ມີ ເຮົາສາມາດຊອກໂອເມກາໄດ້ ໂອເມກາເທົ່າກັບສອງປີ F ເນາະ. ໂອເມກາເທົ່າກັບສອງປີເອັຟ ສະແດງວ່າເທົ່າກັບສອງປີຄູນໃຫ້ໜຶ່ງສ່ວນສອງປີ ເພາະວ່າເອັຟເທົ່າໜຶ່ງສ່ວນສອງປີເນາະ. ສະແດງວ່າໂອເມກາຂອງເຮົາເທົ່າກັບ1 ລາດຽງຕໍ່ວິບໍ? ໂອເມກາເຮົາເທົ່າກັບ1 ລາດຽງຕໍ່ວິເນາະ. ໂອເຄ ຄືເຮົາມີຄົບເນາະ ສະນັ້ນເຮົາຈະໄດ້ອີເທົ່າໜຶ່ງສ່ວນສອງຄູນໃຫ້ເອັມ ເອັມແມ່ນໜຶ່ງ ໂອເມກາກະເທົ່າກັບໜຶ່ງກຳລັງສອງ ເອລະແມ່ນ 0.1ທັງເບິດຂຶ້ນກຳລັງສອງ ເຮົາຈະໄດ້ອີເທົ່າກັບ ອັນນີ້ອອກໜຶ່ງ 0.1ຂຶ້ນກຳລັງສອງອອກ0.01 ເປັນ0.01ສ່ວນສອງເນາະ ກໍເທົ່າກັບ ກາຍເປັນ1ຄູນ 10ກຳລັງລົບ 2ສ່ວນໃຫ້ສອງເນາະ ໜຶ່ງສ່ວນສອງ 0.5 ອອກ0.5ຄູນ 10ກຳລັງລົບ 2 ຫຼືບໍ່ກະເທົ່າກັບ5ຄູນ 10ກຳລັງລົບ 3 ຫົວໜ່ວຍເປັນຈູນ ມີບໍ່? ຄຳຕອບແມ່ນຂໍ້ເອເນາະ ຄຳຕອບແມ່ນຂໍ້ເອ. ຂໍ້ທີສາມ ຂໍ້ທີສາມ ກຳໃຫ້ໄດ້ເດີເນາະ ສຳລັບສູດຄິດໄລ່ພະລັງງານລວມຂອງການສັ່ນໄກວ. ຕໍ່ໄປຂໍ້ທີສາມ ວັດຖຸໜຶ່ງສັ່ນໄກວກົມກຽວຕາມສົມຜົນນີ້ ນີ້ຄືສົມຜົນຂອງການສັ່ນໄກວ. ຫຼັງຈາກສັ່ນໄກວໄດ້5 ວິ ວັດຖຸນີ້ຢູ່ຫ່າງຈາກຈຸດດຸ່ນດ່ຽງເທົ່າໃດ? ກໍຄືຖາມຫາໄລຍະຫ່າງຈາກຈຸດດຸ່ນດ່ຽງຫາຕຳແໜ່ງທີ່ວັດຖຸຢູ່ເມື່ອເວລາຜ່ານໄປ0.5 ວິ. ເຊິ່ງໄລຍະຫ່າງດັ່ງກ່າວກໍຄືໂຕອິກນັ້ນເອງ. ອິກໂຕໃດອາຈານ? ອິກໂຕນີ້ນີ້ແຫຼະເນາະ. ເຮັດຈັ່ງໃດລະຊິໄດ້ອິກ? ເຮົາກໍພຽງແຕ່ເອົາທີທີ່ເພິ່ນໃຫ້ມານີ້ແທນລົງໄປໃນສົມຜົນເນາະ. ສະນັ້ນແລ້ວຈາກ ຊອກເນາະ ຊອກອິກຈາກອິກເທົ່າຫ້າຊິນປີທີເນາະ ເມື່ອທີເທົ່າກັບ0.5 ເຮົາໄດ້ຫຍັງ? ເຮົາຈະໄດ້ອິກເທົ່າຫ້າຊິນປີຄູນໃຫ້0.5 0.5ໃຫ້ເຮົາແປງເປັນໜຶ່ງສ່ວນສອງເນາະ ແປງເປັນໜຶ່ງສ່ວນສອງ. ຫຼັງຈາກທີ່ເຮົາແປງເປັນໜຶ່ງສ່ວນສອງ ເຮົາຈະເຫັນຮູບຮ່າງຂອງສົມຜົນອິກກາຍເປັນຫ້າຊິນຂອງປີສ່ວນສອງ ແມ່ນບໍ່? ໜຶ່ງສ່ວນສອງຄູນໃຫ້ປີກາຍເປັນປີສ່ວນສອງ. ໃນນັ້ນ ຊິນປີສ່ວນສອງເທົ່າກັບຫຍັງ? ໃຫ້ເຮົາແປງອອກມາເປັນຄ່າເນາະ. ຊິນປີສ່ວນສອງກໍເທົ່າກັບສອງເທົ່າກັບໜຶ່ງເນາະ. ນັ້ນໝາຍຄວາມວ່າຕຳແໜ່ງນີ້ເຮົາຈະແທນດ້ວຍໜຶ່ງ ເຮົາຈະໄດ້ອິກເທົ່າກັບຫ້າຄູນໜຶ່ງ ອິກເທົ່າກັບຫ້າ ຫົວໜ່ວຍເປັນຊັງຕີແມັດເນາະ. ນີ້ຄືວິທີແກ້ ກໍລະນີທີ່ເພິ່ນໃຫ້ສົມຜົນມາ ໃຫ້ເວລາມາ ເຮົາແທນເວລາໃສ່ສົມຜົນເນາະ ເພື່ອຊອກຫາໄລຍະເຄື່ອນຍ້າຍ ໄລຍະເຄື່ອນຍ້າຍຕາມເວລາເນາະ. ຄຳຕອບແມ່ນຂໍ້ໃດ? ຄຳຕອບແມ່ນຂໍ້ບີເນາະ ອອກ5 ຊັງຕີແມັດ. ຕໍ່ໄປຂໍ້ທີສີ່ ຂໍ້ທີສີ່ ເມື່ອແຂວນວັດຖຸທີ່ມີມວນສານເອັມໃສ່ລໍຊໍ ມັນສັ່ນໄກວດ້ວຍຄວາມຖີ່ F1ເທົ່າກັບ4 ເຮີດເນາະ. ໝາຍຄວາມວ່າ ເມື່ອຫ້ອຍວັດຖຸທີ່ມີມວນສານເທົ່າກັບອັນນີ້ ຄວາມຖີ່ທີ່ມັນສັ່ນໄກວແມ່ນ4 ເຮີດເນາະ 4 ເຮີດ ໃສ່ເປັນ F1. ຖ້າຕື່ມມວນສານ3 ກຣາມໃສ່ ມັນສັ່ນໄກວດ້ວຍຄວາມຖີ່ເທົ່າກັບ2 ເຮີດ. ຖາມວ່າມວນສານເອັມຕົວນີ້ເທົ່າກັບເທົ່າໃດເນາະ? ອາຈານຈະພາກຳນົດຈັ່ງຊີ້ ຄື M2ນີ້ M2ໝາຍເຖິງມວນສານທີ່ເພິ່ນຫ້ອຍໃສ່ມວນສານໃນຕອນທີສອງ. ຕອນທີສອງກໍຄືຈະປະກອບມີເອັມຕົວນີ້ແດ່ ແລ້ວກໍຕື່ມຕົວນີ້ໃສ່ນຳຊີ້ນະເນາະ. ສະນັ້ນ M2ນີ້ຈະແມ່ນເອັມບວກໃຫ້ເອັມນ້ອຍຕົວນີ້ນີ້ ແມ່ນຕິ? ເມື່ອເຮົາຫ້ອຍມວນສານເອັມນ້ອຍຕື່ມໃສ່ ມັນຈະສັ່ນໄກວດ້ວຍຄວາມຖີ່ເທົ່າກັບ2 ເຮີດ ເພິ່ນວ່າ. ຖາມວ່າມວນສານເອັມໃຫຍ່ຫັ້ນມີຄ່າເທົ່າກັບເທົ່າໃດ? ນີ້ຄືຂໍ້ມູນທີ່ເພິ່ນໃຫ້ມາ. ບົດເລກລັກສະນະນີ້ເຮັດຈັ່ງໃດ? ບົດເລກລັກສະນະນີ້ເຮັດຈັ່ງໃດ? ບົດເລກທີ່ອອກມາແບບນີ້ເນາະ ບົດເລກທີ່ມີ ເອີ້ນວ່າ ມີສອງເຫດການເນາະ ມີເຫດການທີໜຶ່ງກັບເຫດການທີສອງ. ໃຫ້ເຮົາຂຽນສົມຜົນຂອງແຕ່ລະເຫດການ. ສົມຜົນຫຍັງ? ສົມຜົນຂອງຂໍ້ມູນທີ່ເພິ່ນໃຫ້ມາ. ຄືຕົວຢ່າງ ຄືໃນຂໍ້ນີ້ ເຂົາເຈົ້າໃຫ້ອັນນ່າຄວາມຖີ່ມາເນາະ, ແມ່ນໃຫ້ເຮົາຂຽນສົມຜົນຂອງຄວາມຖີ່ເນາະ. ສົມຜົນຂອງຄວາມຖີ່ແມ່ນຫຍັງລະ? ສົມຜົນຂອງຄວາມຖີ່ກໍຄື ຈາກ F ເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງຫຍັງ? K ສ່ວນ M ເນາະ. ໃຫ້ເຮົາຂຽນສົມຜົນໂຕນີ້ເນາະ. ກະມີ F 2 F ກະເຮົາກະຂຽນສອງສົມຜົນເນາະ. ເຮົາຈະໄດ້ຫຍັງ? ເຮົາຈະໄດ້ F1 F1 ກໍຊິເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງ K ສ່ວນ M1. ສະນັ້ນ M1 ເທົ່າກັບ M ໃຫຍ່ເນາະ, ເຮົາກຳນົດ M1 ໃຫ້ແມ່ນ M ໃຫຍ່. ສະນັ້ນແລ້ວເຮົາຈະສາມາດແທນເປັນແບບນີ້ໄດ້ເລີຍເນາະ, ແທນແບບນີ້ໄດ້ເລີຍນະ ໄດ້. ເນື່ອງຈາກວ່າຂໍ້ນີ້ນີ້ເຮົາຕ້ອງການຊອກຫາ M ເພາະສະນັ້ນແລ້ວອາຈານແນະນຳຕື່ມໃຫ້ເອົາຮາກອອກຈາກ M ນີ້ກ່ອນ ເພື່ອເຮົາຈະຖອນເອົາ M ງ່າຍເນາະ. ເມື່ອເອົາຮາກອອກຈາກ M ເຮົາຈະເຮັດຈັ່ງໃດລະ? ເຮົາຈະຄູນກຳລັງສອງໃສ່ທັງສອງເບື້ອງ, ຄູນກຳລັງສອງໃສ່ນີ້, ຄູນກຳລັງສອງໃສ່ນີ້ເນາະ. ເມື່ອຄູນກຳລັງສອງໃສ່ຫັ້ນ ເຮົາຈະໄດ້ຫຍັງ? ເຮົາຈະໄດ້ສູດຂອງ F1 ເປັນແບບນີ້ F1 ກຳລັງສອງເທົ່າກັບ 1 ສ່ວນ 4 ປີກຳລັງສອງເນາະ, ເຮົາຄູນກຳລັງສອງເຂົ້າໄປ ກາຍເປັນ 4 ຄູນກຳລັງສອງເຂົ້າໄປ ກາຍເປັນປີກຳລັງສອງເນາະ. ໂຕນີ້ກໍເຫຼືອ K ສ່ວນ M ໃຫຍ່ ແບບນີ້ໄດ້ນະ, ແບບນີ້ໄດ້. ໄດ້. ອັນນີ້ຄືສົມຜົນທີໜຶ່ງເນາະ. ສົມຜົນທີສອງ, ສົມຜົນທີສອງກໍເປັນ F2, F2 ກໍໃຫ້ຂຽນເປັນກຳລັງສອງໂລດເນາະ, ເທົ່າກັບ 1 ສ່ວນ 4 ປີກຳລັງສອງ ຄູນໃຫ້ K ສ່ວນໃຫ້ M2, ເຊິ່ງ M2 ຄືອາຈານກຳນົດມາໃນເບື້ອງຕົ້ນ, M2 ເທົ່າກັບ M ໃຫຍ່ບວກໃຫ້ M ນ້ອຍເນາະ, M ໃຫຍ່ບວກ M ນ້ອຍຊີ້ນະ. ນີ້ຄື M2 ເນາະ. ບັດນີ້ເຮັດຈັ່ງໃດຕໍ່ລະ? ເຮົາຂຽນສົມຜົນຈັ່ງຊີ້ແລ້ວເຮັດຫຍັງຕໍ່? ໃຫ້ເອົາສົມຜົນມາຫານກັນເນາະ, ມາຫານກັນເພື່ອທີ່ຈະຂັດໂຕທີ່ມັນຄືກັນຫັ້ນອອກເນາະ. ມາຫານກັນຈະໄດ້ຫຍັງ? ເອົາ 1 ຫານ 2 ຫຼື 2 ຫານ 1 ກໍໄດ້ເດີ, 1 ຫານ 2 ຫຼື 2 ຫານ 1 ກໍໄດ້. ອັນນີ້ອາຈານຈະເອົາ 1 ຫານ 2 ເນາະ, ກາຍເປັນ F1 ກຳລັງສອງ ສ່ວນໃຫ້ F2 ກຳລັງສອງ ເທົ່າກັບຫຍັງ? ເທົ່າກັບ K ສ່ວນໃຫ້ 4 ປີກຳລັງສອງ ຄູນໃຫ້ M ໃຫຍ່ເນາະ, ມາສ່ວນໃຫ້ຫຍັງ? ສ່ວນໃຫ້ K ສ່ວນໃຫ້ 4 ປີກຳລັງສອງ ຄູນໃຫ້ M ໃຫຍ່ບວກ M ນ້ອຍ ແບບນີ້ເນາະ. ຫຼັງຈາກນັ້ນເຮົາເອົານອກຄູນນອກ ໃນຄູນໃນ, ໂຕນີ້ນີ້ ນີ້ຄູນມານີ້ ໂຕນີ້ຄູນຂຶ້ນໄປເທິງນີ້ເນາະ, ເຮົາຈະໄດ້ F1 ກຳລັງສອງ ສ່ວນ F2 ກຳລັງສອງ ນີ້ ເທົ່າກັບຫຍັງ? ເທົ່າກັບ K 4 ປີກຳລັງສອງ ຄູນໃຫ້ M ໃຫຍ່ບວກ M ນ້ອຍເນາະ, ສ່ວນໃຫ້ K 4 ປີກຳລັງສອງ ຄູນໃຫ້ M ໃຫຍ່ ແບບນີ້ເນາະ. ໄດ້ ເຫັນບໍ່? ນີ້ຄືເຫດຜົນທີ່ເຮົາຂຽນສອງສົມຜົນແລ້ວເອົາມາຫານກັນ ເພື່ອທີ່ຈະຂັດໂຕທີ່ມັນຄືກັນນີ້ອອກນີ້. ນີ້ ເມື່ອເຮົາຂັດອອກ ເຮົາກໍຈະເຫຼືອແຕ່ F ເຫຼືອແຕ່ M ເນາະ. ອາຈານຈະແທນ F1 ເລີຍເດີ. F1 ນີ້ແມ່ນ 4, 4 ກຳລັງສອງເປັນ 16 ໄດ້ບໍ່? ໄດ້ບໍ່? ຫຼືວ່າແທນເປັນ 4 ກຳລັງສອງເນາະ. F2 ກໍເປັນ 2 ກຳລັງສອງເນາະ, ເທົ່າກັບຫຍັງ? ເທົ່າກັບ M ໃຫຍ່ບວກໃຫ້ M1 ແມ່ນ 3 ສ່ວນໃຫ້ M ໃຫຍ່ເນາະ. 4 ກຳລັງສອງເທົ່າ 16 ສ່ວນ 2 ກຳລັງສອງແມ່ນ 4 ເທົ່າກັບ M ໃຫຍ່ບວກໃຫ້ 3 ສ່ວນໃຫ້ M ໃຫຍ່ເນາະ. 16 ສ່ວນ 4 ອອກຫຍັງເທົ່າໃດ? 16 ສ່ວນ 4, 16 ສ່ວນ 4 ອອກ 4 ສະແດງວ່າ 4 ເທົ່າກັບ M ໃຫຍ່ບວກ 3 ສ່ວນ M ໃຫຍ່ ຄູນ M ໃຫຍ່ຂຶ້ນມານີ້ກາຍເປັນ 4 M ໃຫຍ່ເທົ່າກັບ M ໃຫຍ່ບວກ 3 ເນາະ. ຍ້າຍ M ໃຫຍ່ມານີ້ກາຍເປັນ 4 M ໃຫຍ່ລົບ M ໃຫຍ່ເທົ່າກັບ 3, 4 M ໃຫຍ່ລົບ M ໃຫຍ່ເຫຼືອ 3 M ໃຫຍ່ເທົ່າກັບ 3 ເນາະ. ສະນັ້ນເຮົາຈະໄດ້ M ໃຫຍ່ເທົ່າກັບ 3 ສ່ວນ 3 ຫຼືອອກຢູ່ 1 ຫົວໜ່ວຍເປັນກຣາມເດີ. ນີ້ຄືວິທີແກ້ ຂໍ້ນີ້ອາດຈະຍາວແດ່ເນາະ, ຫົວໜ່ວຍເປັນກຣາມ, ຄຳຕອບແມ່ນອອກ 1 ເນາະ, ຂໍ້ A ເນາະ. ເບິ່ງ ໃຜທີ່ມາເບິ່ງສະເພາະບົດແກ້ລ້າໆ ມັນກໍຊິອາດຈະບໍ່ເຂົ້າໃຈເນາະ, ແຕ່ຖ້າຫາກວ່າເຮົາ ເບິ່ງວິດີໂອໂຕນີ້ເນາະ ກໍຊິພໍເຂົ້າໃຈຫຼາຍກວ່າເບິ່ງແຕ່ບົດແກ້ລ້າໆເນາະ. ໄປເບິ່ງຂໍ້ທີ 5 ລູກໄກວລໍຊໍມີມວນສານ ນີ້ ລູກໄກວລໍຊໍມີມວນສານ M ເນາະ ມີມວນສານ M ສຳປະສິດຮດຍືດ K ເນາະ ເມື່ອປ່ອຍໃຫ້ມັນສັ່ນໄກວຈະມີເວລາຮອບວຽນເທົ່າໃດ? ເມື່ອປ່ອຍໃຫ້ມັນສັ່ນໄກວຈະມີເວລາຮອບວຽນເທົ່າໃດ? ຖາມຫາເວລາຮອບວຽນ ແລະ ຖາມຫາເວລາຮອບວຽນກໍສາມາດໃຊ້ສູດເວລາຮອບວຽນໄດ້ເລີຍ ກໍຄື T ເທົ່າກັບຫຍັງ? T ເທົ່າກັບ 2 ປີ ຮາກຂັ້ນ 2 ຂອງ M ສ່ວນ K ເນາະ ແທນເລີຍ ເທົ່າກັບ 2 ປີເນາະ ຮາກຂັ້ນ 2 ຂອງ M M ແມ່ນ 2 K ແມ່ນ 50 ເນາະ. ໄລ່ຢ່າງໃດຕໍ່ອາຈານ? ນີ້ວິທີໄລ່ 2 ປີປະໄວ້ເນາະ ຮອນເລກໃຫ້ມັນໜ້ອຍລົງ ໂດຍການຫານ 2 ຫານ 2 ທາງເທິງເຫຼືອ 1 ທາງໃນຮາກນະ ທາງລຸ່ມເຫຼືອ 25. ຫຼັງຈາກນັ້ນແຍກຮາກ ເປັນຮາກຂັ້ນ 2 ຂອງ 1 ສ່ວນຮາກຂັ້ນ 2 ຂອງ 25 ໄດ້ຕົວະ. ຫຼັງຈາກທີ່ເຮົາເຮັດຈັ່ງຊີ້ແລ້ວ ເຮົາໄດ້ຫຍັງຕໍ່? ເຮົາໄດ້ 2 ປີ ຮາກຂັ້ນ 2 ຂອງ 1 ອອກ 1 ຮາກຂັ້ນ 2 ຂອງ 25 ອອກ 5 ເຫັນບໍ່? ໄດ້ອອກ 5 ໄດ້ຫຍັງນີ້? ກາຍເປັນ T ເທົ່າກັບ 2 ຫານ 5 2 ຫານ 5 ມັນຊິອອກຢູ່ ປີສ່ວນ 2.5 ເນາະ ປີແມ່ນ 3.14 ສ່ວນ 2.5 ລອງເບິ່ງດູ ໄລ່ແບບອາຈານຈະອອກບໍ່? ເທົ່າໃດ? 3.14 ຫານ 2.5 1.25 3.14 ຫານ 2.5 1.256 ເນາະ 1.256. ຄຳຕອບກໍຊິໃກ້ຄຽງສຸດ ກໍຊິແມ່ນໂຕຂໍ້ C ນີ້ເນາະ ນັ້ນຄືຂໍ້ທີ 5 ເດີ ໃສ່ສູດໂຕນີ້ໄດ້ເລີຍ ຫຼືເຮົາອາດຈະຊອກຫາ T ເທົ່າກັບ 2 ປີສ່ວນໂອເມກາກໍໄດ້ ໄປຊອກຫາໂອເມກາກ່ອນເນາະ ກໍໄດ້ ຫຼື T ເທົ່າກັບ 1 ສ່ວນ F ກໍໄດ້ ໂດຍການຊອກຫາ F ກ່ອນ ແລ້ວແຕ່ເນາະ. ຖ້າຫາກບໍ່ຈື່ສູດຂອງ T ເຮົາໄປຈື່ສູດຂອງໂອເມກາ ສູດຂອງ F ກໍສາມາດນຳໃຊ້ໄດ້ຄືກັນເດີ. ຂໍ້ທີ 6 ເຮັດຫຍັງນີ້? ຂໍ້ທີ 6 ແມ່ນເຂົາເຈົ້າໃຫ້ສົມຜົນມາແລ້ວ ເຂົາເຈົ້າໃຫ້ເວລາມາ ຖາມວ່າວັດຖຸຢູ່ຫ່າງຈາກຈຸດດຸ່ນດ່ຽງເທົ່າໃດ ກໍຄືຖາມຫາໄລຍະເຄື່ອນຍ້າຍທີ່ມັນເຄື່ອນຍ້າຍໄປໄດ້ຫັ້ນເນາະ ຄືຖາມຫາ x ເນາະ. ກໍລະນີທີ່ຖາມຫາ x ກໍຄືອາຈານເວົ້າຫັ້ນແຫຼະ ເຮົາສາມາດຊອກຫາໂດຍການແທນທີ່ໃສ່ໃນສົມຜົນເລີຍເນາະ. ອາຈານຈະຂຽນສົມຜົນເລີຍເດີ 5 ຊິນ 5 ຊິນ 2 ປີ ຄູນໃຫ້ 0.25 ເນາະ. ເຮົາມາໄລ່ອັນນີ້ນີ້ກ່ອນນີ້ ເຮົາມາໄລ່ອັນນີ້ກ່ອນເນາະ. ທາງໜ້ານີ້ຂຽນໄວ້ຄືເກົ່ານີ້ 5 ຊິນນີ້ຂຽນໄວ້ຄືເກົ່າ ທາງຫຼັງ 0.25 ຄູນ 2 ອອກຢູ່ເທົ່າໃດ? 0.5 ແມ່ນບໍ່? 0.5 ກໍກາຍເປັນຫຍັງ? ກາຍເປັນປີສ່ວນ 2 ຄືເກົ່າເນາະ 0.5 ກາຍເປັນປີສ່ວນ 2 ຄືເກົ່າ. ເປັນປີສ່ວນ 2 ຊິນປີສ່ວນ 2 ຄືຂໍ້ເທິງ ຊິນປີສ່ວນ 2 ເທົ່າ 1 ສະນັ້ນແລ້ວ x ເທົ່າກັບ x ເທົ່າກັບ 5 ຫົວໜ່ວຍເປັນຊັງຕີແມັດຕາມນີ້ເລີຍເນາະ ຫົວໜ່ວຍເປັນຊັງຕີແມັດຕາມນີ້ເລີຍ. ຄຳຕອບແມ່ນຂໍ້ B. ຂໍ້ທີ 7 ຂໍ້ທີ 7 ບົດເສັງທີ່ເພິ່ນອອກເສັງໃນສົກຮຽນ 2021-2022 ວັດຖຸໜຶ່ງສັ່ນ ວັດຖຸໜຶ່ງມີມວນສານ ວັດຖຸໜຶ່ງມີມວນສານ 4 ກິໂລກຣາມເນາະ ກໍມີຕົວ M ແຂວນໃສ່ສົ້ນລຸ່ມຂອງລໍຊໍ ເມື່ອປ່ອຍໃຫ້ວັດຖຸສັ່ນໄກວໂດຍເວລາຮອບວຽນເທົ່ານີ້. ອັນນີ້ແມ່ນເວລາຮອບວຽນ. ສຳປະສິດຫົດຍືດຂອງລໍຊໍແມ່ນເທົ່າໃດເນາະ? ກຳນົດໃຫ້ປີກຳລັງສອງແມ່ນ 10 ເນາະ. ສຳປະສິດຫົດຍືດຂອງລໍຊໍກໍຄືຕົວ K ເນາະ. ເຮົາມີຫຍັງ? ເຮົາຈາກສູດ ດຽວນີ້ເຂົາເຈົ້າໃຫ້ອັນນະ ເວລາຮອບວຽນມາ. ສະນັ້ນແລ້ວອາຈານຈະຊອກຫາ K ຈາກສູດຂອງເວລາຮອບວຽນເລີຍ ກໍຄືຈາກ T ເທົ່າກັບ 2 ປີ ຮາກຂັ້ນ 2 ຂອງ M ສ່ວນ K ນີ້ເນາະ. ໄດ້ ແລ້ວອາຈານຈະຖອນເອົາ K ຈະຖອນເອົາ K ໄດ້ເລີຍແມ່ນເຮົາຕ້ອງເອົາຮາກອອກຈາກ K ກ່ອນ ໂດຍການຈະຄູນກຳລັງສອງໃສ່ເນາະ. ຄູ ຄູນກຳລັງສອງໃສ່ທັງສອງເບື້ອງນີ້ ນີ້ ເມື່ອຄູນກຳລັງສອງໃສ່ທັງສອງເບື້ອງໄດ້ຫຍັງ? ເຮົາກໍຊິໄດ້ເປັນ T ກຳລັງສອງເທົ່າກັບ ສີ່ P ກຳລັງສອງ ຕົວນີ້ກໍເຫຼືອ M ສ່ວນ K ແບບນີ້ເນາະ. ຫຼັງຈາກນັ້ນເຮົາຖອນເອົາ K ເລີຍ K ເທົ່າກັບຫຍັງ? ສີ່ P ກຳລັງສອງຄູນໃຫ້ M ສ່ວນ T ກຳລັງສອງ ນີ້ນະ ສີ່ P ກຳລັງສອງ P ກຳລັງສອງກະ ເຫັນບໍ່ ເພິ່ນບອກວ່າ P ກຳລັງສອງເທົ່າ 10 ເດີ ອາຈານຈະແທນ P ກຳລັງສອງໂດຍ 10 ເຫັນບໍ່ ຄູນໃຫ້ M M ແມ່ນສີ່ເນາະ ສີ່ ສ່ວນໃຫ້ T ກຳລັງສອງ T ກຳລັງສອງກໍຄືສອງກຳລັງສອງ ສອງກຳລັງສອງກໍອອກເປັນສີ່ ສະແດງວ່າສີ່ກັບສີ່ຈະຕັດກັນ ເຫຼືອ K ເທົ່າກັບ 40 ນິວຕັນຕໍ່ແມັດເນາະ. ຄຳຕອບແມ່ນຂໍ້ C ເນາະ ຄຳຕອບແມ່ນຂໍ້ C. ໂອເຄ ກະຖືວ່າບໍ່ຍາກນະ ໂດຍລວມບໍ່ຍາກ. ລອງເບິ່ງລັກສະນະ ເຮົາເບິ່ງຄືນລັກສະນະບົດເລກທີ່ເພິ່ນອອກເດີ. ຕໍ່ຂໍ້ທີແປດ ຕໍ່ຂໍ້ທີແປດ ລູກໄກວລໍຊໍອັນໜຶ່ງສັ່ນໄກວຕາມສົມຜົນອັນນີ້ເນາະ ຄວາມເລັ່ງສູງສຸດແມ່ນເທົ່າໃດ? ຄວາມເລັ່ງສູງສຸດໝາຍເຖິງ A max ເນາະ ເຊິ່ງ A max ຫັ້ນເທົ່າກັບ A ຄູນໃຫ້ໂອເມກາກຳລັງສອງ ແມ່ນບໍ່? ເທົ່າກັບ A ຄູນໃຫ້ໂອເມກາກຳລັງສອງເນາະ. ສະນັ້ນແລ້ວ ໃນນີ້ເຮົາມີຫຍັງ? ໃນນີ້ເຮົາມີສົມຜົນທີ່ເພິ່ນໃຫ້ມາ ອັນນີ້ແມ່ນເຮົາມີ A ແມ່ນຕິ? ອັນນີ້ຄື A ອັນນີ້ຄືໂອເມກາ ໂອເມກາເທົ່າກັບ P ນະ ໂອເມກາເທົ່າກັບ P. ສະນັ້ນແລ້ວເຮົາສາມາດຊອກຫາ A max A max ໄດ້ຈາກການເອົາ A A ແມ່ນຫ້າ ຖ້າຫາກວ່າເຮົາເອົາຫ້າ ໝາຍເຖິງ 5 ຊັງຕີແມັດເດີ ໃຫ້ລະວັງເນາະ. ຄືຂໍ້ນີ້ນີ້ອາຈານຈະເອົາຫ້າເລີຍ ເພາະວ່າອາຈານເບິ່ງຈາກຕົວເລືອກແລ້ວ ຫົວໜ່ວຍມັນອອກມາເປັນຊັງຕີແມັດເນາະ ຂະເຈົ້າໜ້າຈະບໍ່ປ່ຽນ. ເຮົາລອງແກ້ເບິ່ງວ່າມັນອອກບໍ່. ຄັນຫາກວ່າມັນອອກ ເຮົາກໍຈະເອົາເລີຍເນາະ, ຄັນຫາກມັນບໍ່ອອກ ເຮົາຈະປ່ຽນເປັນແມັດຊະກ່ອນ. ໂອເຄ ເທົ່າກັບ A ຄູນໃຫ້ໂອເມກາກຳລັງສອງ ໂອເມກາແມ່ນ P ເນາະ. ສະນັ້ນແລ້ວຈະໄດ້ P ກຳລັງສອງ ນີ້ P ກຳລັງສອງ ອາຈານຈະແທນເປັນ 10 ຄືຂໍ້ມູນຂໍ້ເທິງທີ່ເພິ່ນໃຫ້ມາ P ກຳລັງສອງທຽບເທົ່າ 10 ເນາະ. P ກຳລັງສອງກໍຄືເທົ່າກັບ 3.14 ຄູນ 3.14 ມັນກໍອອກ 9.9 ປາຍ ຫຼື 9.8 ປາຍນີ້ແຫຼະເນາະ, ກໍສາມາດທຽບ 10 ໄດ້ເດີ. ສະນັ້ນເຮົາຈະໄດ້ຫຍັງ? ເຮົາຈະໄດ້ຫ້າຄູນໃຫ້ P ກຳລັງສອງ ອາຈານແທນເປັນ 10 ເຮົາກໍຊິໄດ້ A max ເທົ່າກັບ 50 ຊັງຕີແມັດກຳລັງສອງ. ຖ້າຫາກເຮົາເອົາຕົວນີ້ເປັນຊັງຕີແມັດ ຫົວໜ່ວຍຂອງມັນກໍຊິອອກມາເປັນຊັງຕີແມັດກຳລັງສອງເນາະ. ມີບໍ່ລະ? ມີ 50 ຊັງຕີແມັດກຳລັງສອງ ສະແດງວ່າເຮົາເອົາ A ເປັນຊັງຕີແມັດເລີຍເນາະ. ແຕ່ຖ້າຫາກວ່າຫົວໜ່ວຍຂອງ A ເປັນແມັດຕໍ່ວິ ແມັດຕໍ່ວິ ເຮົາຕ້ອງປ່ຽນ A ນີ້ໃຫ້ເປັນແມັດເສຍກ່ອນ ຈຶ່ງເອົາມາແທນໃສ່ເດີເນາະ. ຄຳຕອບຂໍ້ນີ້ຄືຂໍ້ A ເນາະ, ຄຳຕອບຂໍ້ນີ້ຄືຂໍ້ A. ໂອ້ ໄປເບິ່ງຂໍ້ທີເກົ້າຕໍ່ ມີຈັກຂໍ້? ອໍ ມີ 11 ຂໍ້ ອໍ ມີ 11 ຂໍ້ ໂອເຄ 11 ຂໍ້. ໄປເບິ່ງຂໍ້ທີເກົ້າ ອອກໃນປີ 22-23 ສົກຮຽນ 2022-23 ເນາະ. ຂໍ້ໃດແມ່ນມຸມເຟສສັງລວມຂອງການສັ່ນໄກວກົມກຽວທີ່ມີທິດທາງດຽວກັນເນາະ? ມຸມເຟສສັງລວມກໍຄືຕົວຟີເນາະ. ເຮົາມີສູດຄິດໄລ່ມຸມເຟສສັງລວມກໍຄືອີ່ຫຍັງ? ຕັງຂອງມຸມເຟສນະ ເທົ່າກັບຫຍັງ? ເທົ່າກັບ A1 ຊິນຟີ 1 ບວກໃຫ້ A2 ຊິນຟີ 2 ສ່ວນໃຫ້ A1 ໂກດຟີ 1 ບວກໃຫ້ A2 ໂກດຟີ 2 ເນາະ. ເຮົາກໍພຽງແຕ່ແທນໃສ່ເນາະ ເພາະວ່າໃນສົມຜົນທີ່ເພິ່ນໃຫ້ມາກໍມີແລ້ວເນາະ. ອັນນີ້ແມ່ນ x ໜຶ່ງ x ໜຶ່ງ ສະແດງວ່າອັນນີ້ແມ່ນ A1 ເນາະ A1 ສະແດງວ່າອັນນີ້ແມ່ນຟີ 1 ອັນນີ້ A2 ຟີ 2 ຊີ້ນະເນາະ. ເຮົາແທນໃສ່ເລີຍເດີ ເຮົາຈະໄດ້ຕັງເທົ່າກັບ A1 ແມ່ນຫົກເນາະ ຫົກ ຊິນຟີ 1 ໝາຍເຖິງຊິນປີສ່ວນຫົກ ຊິນຂອງປີສ່ວນຫົກ ບວກໃຫ້ A2 A2 ແມ່ນຫົກຄືກັນ ຄູນໃຫ້ຊິນຟີ 2 ຊິນຟີ 2 ແມ່ນປີສ່ວນສາມເນາະ ແລ້ວມາສ່ວນໃຫ້ A1 ໂກດ A1 ກໍຫົກ ໂກດຟີ 1 ໂກດຟີ 1 ກໍຄືໂກດປີສ່ວນຫົກ ບວກໃຫ້ A2 A2 ກໍຫົກເນາະ ໂກດຟີ 2 ໂກດຟີ 2 ກໍຄືເປັນໂກດຂອງປີສ່ວນສາມເນາະ ໂກດຂອງປີສ່ວນສາມ. ກິນເລີຍ ໄປກິນລະ. ເຮົາຂຽນຕໍ່ ເຮົາຈະໄດ້ຕັ້ງເທົ່າກັບຫຍັງ? ຕັ້ງເທົ່າກັບ 6 ຄູນໃຫ້ຊິນປີສ່ວນ 6 ຊິນປີສ່ວນ 6 ກຳໃຫ້ໄດ້ເນາະ ຊິນປີສ່ວນ 6 ເຮົາອາດຈະເບິ່ງຈາກວົງມົນໜຶ່ງຫົວໜ່ວຍກໍໄດ້ເນາະ. ປີສ່ວນ 6 ຢູ່ໃສ? ປີສ່ວນ 6 ແມ່ນຢູ່ນີ້ ເຫັນບໍ່? ປີສ່ວນ 6 ອັນນີ້ປີສ່ວນ 4 ນີ້ປີສ່ວນ 3 ຊິນປີສ່ວນ 6 ຈະເທົ່າກັບ 1 ສ່ວນ 2 ຕິ ເທົ່າກັບ 1 ສ່ວນ 2 ບວກໃຫ້ 6 ຄູນໃຫ້ຊິນປີສ່ວນ 3 ຊິນປີສ່ວນ 3 ແມ່ນຮາກຂັ້ນ 2 3 ສ່ວນ 2 ເດີ ສ່ວນໃຫ້ 6 ຄູນໃຫ້ໂກດປີສ່ວນ 6 ໂກດປີສ່ວນ 6 ຈະເປັນຮາກຂັ້ນ 2 ຂອງ 3 ສ່ວນ 2 ບວກໃຫ້ 6 ຄູນໃຫ້ໂກດປີສ່ວນ 3 ໂກດປີສ່ວນ 3 ແມ່ນ 1 ສ່ວນ 2 ເນາະ. ໂຕນີ້ຖ້າຫາກເຮົາໄລ່ ເຮົາຈະໄດ້ຕັ້ງເທົ່າກັບ 1 ເນາະ ເຊິ່ງຕັ້ງເທົ່າ 1 ສະແດງວ່າຟີນີ້ເທົ່າກັບເທົ່າໃດ? ເທົ່າກັບປີສ່ວນ 4 ລາດຽງເດີ. ຕັ້ງເທົ່າ 1 ຕັ້ງເທົ່າ 1 ໝາຍເຖິງຕັ້ງຢູ່ນີ້ເນາະ ຕັ້ງຢູ່ນີ້ເທົ່າ 1 ອັນເດ ຢູ່ນີ້ເທົ່າ 1 ແລ້ວຕັ້ງເທົ່າ 1 ເທົ່າກັບມຸມປີສ່ວນ 4 ເນາະ. ນັ້ນຄຳຕອບແມ່ນຂໍ້ B ເນາະ ປີສ່ວນ 4. ຂໍ້ທີ 10 ຂໍ້ທີ 10 ຂໍ້ໃດແມ່ນສູດຂີ້ໄລ່ເວລາຮອບວຽນຂອງການສັ່ນໄກວຂອງລູກໄກວດຽວ? ອັນນີ້ເປັນລູກໄກວດຽວລະ ບໍ່ແມ່ນລູກໄກວລໍຊໍເນາະ ເປັນລູກໄກວດຽວ. ສຳລັບເລື່ອງນີ້ກະເຊັ່ນກັນ ຄືອາຈານນີ້ຈະບໍ່ຈື່ສູດເວລາຮອບວຽນຂອງລູກໄກວ ບໍ່ຈື່ສູດຄວາມຖີ່ໃນການສັ່ນໄກວຂອງລູກໄກວດຽວ ແຕ່ອາຈານຈະພະຍາຍາມທຳຄວາມເຂົ້າໃຈກັບສູດຄິດໄລ່ຂອງຄວາມໄວມຸມຂອງມັນ. ສູດຄິດໄລ່ຄວາມໄວມຸມຂອງມັນນີ້ຈະເທົ່າກັບ G ສ່ວນ L ຈະເທົ່າກັບ G ສ່ວນ L. ຖ້າຫາກໃຜໄດ້ຮຽນນຳອາຈານນີ້ນະ ຈະຮູ້ວ່າເປັນຫຍັງອາຈານຄືຈື່ໄດ້ວ່າໂອເມກາຕ້ອງເທົ່າກັບ G ສ່ວນ L ເນາະ. ຄວາມຈິງອາຈານຈະບໍ່ຈື່ ແຕ່ອາຈານຈະທຳຄວາມເຂົ້າໃຈມັນເນາະ ທຳຄວາມເຂົ້າໃຈການພົວພັນລະຫວ່າງພວກມັນ ຢ່າງເຊັ່ນ ໂອເມກາພົວພັນຈັ່ງໃດກັບຄວາມຍາວຂອງລູກໄກວດຽວ ພົວພັນຈັ່ງໃດກັບຄວາມເລັ່ງດຶງດູດຂອງໃນໂລກຊີ້ນະເນາະ. ອັນນີ້ແມ່ນໂອເມກາ. ເມື່ອໂອເມກາເປັນຈັ່ງຊີ້ ສະແດງວ່າຫຍັງ? ສະແດງວ່າ F ຂອງເຮົາກໍຕ້ອງຫຍັງ? ເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງ G ສ່ວນ L ເຊັ່ນກັນ. ເມື່ອ F ເປັນຈັ່ງຊີ້ ເຮົາຈະໄດ້ T ເປັນ 2 ປີ ຮາກຂັ້ນ 2 ຂອງ L ສ່ວນ G. ອາຈານຈະເຮັດແບບນີ້ເອົາເນາະ. ຄັນຫາກເຮົາຈະໄປຈື່ເບິດກໍຕາຍຕິເນາະ. ຄຳຕອບຖືກຕ້ອງແມ່ນຂໍ້ A ນະ ຂໍ້ A ໄອ້ເນາະ. ຕໍ່ໄປຂໍ້ທີ 11. ໂອ້ ຂໍ້ທີ 11 ແມ່ນເພິ່ນໃຫ້ຂຽນສົມຜົນເນາະ. ປີລ່າສຸດເພິ່ນໃຫ້ຂຽນສົມຜົນແລ້ວ ເພາະສະນັ້ນເຮົາຂຽນສົມຜົນໃຫ້ເປັນເນາະ. ໃນການຂຽນສົມຜົນມັນມີສອງແບບ. ສົມຜົນອັນທີໜຶ່ງຄືສົມຜົນໄລຍະເຄື່ອນຍ້າຍຕາມຕຳລາໂກດ. ອັນນີ້ແມ່ນສົມຜົນໄລຍະເຄື່ອນຍ້າຍຕາມຕຳລາຊິນເນາະ. ດຽວເບິ່ງວ່າວິທີການຂຽນສົມຜົນຂຽນແບບໃດເນາະ. ເບິ່ງຂໍ້ມູນທີ່ເພິ່ນໃຫ້ມາກ່ອນ. ຂໍ້ມູນທີ່ເພິ່ນໃຫ້ມາຄືເພິ່ນໃຫ້ໄລຍະປ່ຽນມາ, ໄລຍະປ່ຽນໝາຍເຖິງຕົວ A ແລະ ອັນນີ້ແມ່ນຕົວ F ເນາະ. ແລະ ອັນນີ້ແມ່ນເພິ່ນບອກວ່າ ໃນເວລາທຳອິດ T ເທົ່າ 0 ນະ ວັດຖຸຜ່ານທີ່ຕັ້ງດຸ່ນດ່ຽງນະ. ຈຸດນີ້ເປັນຈຸດທີ່ສຳຄັນໃນການກຳນົດຂໍ້ມູນ. ຢູ່ຈຸດເວລາທຳອິດນະ ວັດຖຸຜ່ານທີ່ຕັ້ງດຸ່ນດ່ຽງ. ສະແດງວ່າຢູ່ຈຸດດັ່ງກ່າວ ໄລຍະເຄື່ອນຍ້າຍຂອງວັດຖຸນະ ຢູ່ຈຸດທຳອິດນະ ໄລຍະເຄື່ອນຍ້າຍຂອງວັດຖຸເປັນ 0 ເນາະ. ກໍຄື x 0 ເປັນ 0 ນະ. ບາດນີ້ໃນການຂຽນສົມຜົນ, ການຂຽນສົມຜົນນີ້ບໍ່ຍາກ. ສົມຜົນຂອງການສັ່ນໄກວ x t ນີ້ນະ, x t ນີ້ນະ ຈະຫ້ອຍກໍໄດ້ ຫຼືຈະໃສ່ຈັ່ງຊີ້ກໍໄດ້. x t ນີ້ນະ ຈະເທົ່າກັບ a ເນາະ, ເທົ່າກັບ a. ຖ້າເພິ່ນໃຫ້ຕົວເລືອກມາເປັນຊິນ ເຮົາກໍຂຽນ a ຊິນ a ຊິນ ໂອເມກາ t ບວກຟີ ຟີ 0. ນີ້ຄືວິທີການຂຽນສົມຜົນ ກໍຄືເຮົາຈະເອົາຄ່າຂອງ a ມາແທນໃສ່ສົມຜົນ, ເອົາຄ່າຂອງໂອເມກາມາແທນໃສ່ສົມຜົນ ແລ້ວກະໄປຊອກຫາຟີ 0 ເນາະ. ເຊິ່ງໃນການເອົາ a ມາໃສ່ ເອົາໂອເມກາມາໃສ່ບໍ່ຍາກເນາະ. ຄືຂໍ້ນີ້ນີ້ ຈຸດທີ່ນັກຮຽນຫຼາຍຄົນອາດຈະບໍ່ເຂົ້າໃຈ ແລະ ແມ່ນການຊອກຫາຟີ 0 ເນາະ. ແຕ່ຢ່າງໃດກໍຕາມ ດຽວອາຈານຈະແນະນຳໃຫ້ເນາະ. ໃນນັ້ນ a ເຂົາເຈົ້າໃຫ້ມາແລ້ວວ່າ a ຫັ້ນນະ ເທົ່າກັບ 8 ຊັງຕີແມັດເນາະ. ແລະ ໂອເມກາເດ ໂອເມກາທີ່ເຮົາຕ້ອງມາແທນໃສ່ນີ້ເດ ໂອເມກາເຮົາກໍສາມາດຊອກໄດ້ແບບເກົ່າ ຄືໂອເມກາເທົ່າກັບ 2 ປີ f ນີ້ ເຫັນບໍ່? ໄດ້ ໂອເມກາເທົ່າກັບ 2 ປີ f, f ແມ່ນເທົ່າ 5 ສະແດງໂອເມກາເທົ່າກັບເທົ່າໃດ? ເທົ່າກັບ 10 ປີລາດຽງຕໍ່ວິ. ໄດ້ແລ້ວ f ກັບໂອເມກາ ໄດ້ແລ້ວ a ກັບໂອເມກາເນາະ. ບາດນີ້ຊອກຟີ ຊອກຟີ 0 ຊອກຟີ 0 ມີສອງແບບເນາະ. ຟີ ຟີສູນນີ້ສາມາດຊອກໄດ້ສອງແບບ ຈາກສູດຊິນຟີສູນເທົ່າກັບ x ສູນສ່ວນ a ໄດ້ ຫຼື ຊິນຟີສູນເທົ່າ ຂໍໂທດ ກົດນະ ກົດຟີສູນເທົ່າກັບ x ສູນສ່ວນ a ກໍໄດ້ເນາະ. ຄຳຖາມຄື ອາຈານຊິຊອກຈາກໃສລະ? ນະ ເຮົາກໍຕ້ອງເບິ່ງ ຖ້າຫາກເຮົາຂຽນສົມຜົນໃນຮູບຮ່າງຂອງຕຳລາຊິນເນາະ ເຮົາຈະຊອກຫາຟີສູນຈາກສູດຂອງຊິນ. ແຕ່ຖ້າຫາກສົມຜົນທີ່ເຮົາຂຽນ ເຮົາຈະຂຽນຢູ່ໃນຮູບຮ່າງຂອງຕຳລາກົດ ເຮົາຈະຊອກຫາຟີສູນຈາກສູດກົດນີ້ເນາະ. ກໍລະນີນີ້ແມ່ນເຮົາຂຽນສົມຜົນໃນຮູບຮ່າງຂອງຕຳລາຊິນເນາະ. ສະນັ້ນ ຊິນຟີສູນຂອງເຮົາເທົ່າກັບເທົ່າໃດ? x ສູນສ່ວນ a. ນັ້ນ x ສູນເທົ່າກັບຫຍັງ? ນີ້ x ສູນເຮົາກຳນົດມາຈາກນີ້ ໃນຕອນເວລາທຳອິດນະ ວັດຖຸຢູ່ທີ່ຕັ້ງດຸ່ນດ່ຽງ ວັດຖຸຢູ່ທີ່ຕັ້ງດຸ່ນດ່ຽງ ສະແດງວ່າຕອນນັ້ນນະ ໄລຍະຫ່າງຂອງມັນຈາກທີ່ຕັ້ງດຸ່ນດ່ຽງເປັນສູນເນາະ. ສະນັ້ນຈະກາຍເປັນຫຍັງ? ຈະກາຍເປັນສູນສ່ວນໃຫ້ a a ແມ່ນແປດເນາະ. ສູນສ່ວນແປດອອກເທົ່າໃດລະ? ອອກສູນ. ສະນັ້ນ ຊິນຟີສູນອອກສູນ ຊິນຟີສູນອອກສູນ ແລ້ວຟີສູນເທົ່າກັບເທົ່າໃດ? ຈຶ່ງອອກສູນ ຟີສູນເທົ່າກັບສູນ ແມ່ນບໍ່? ສະແດງວ່າຟີສູນເທົ່າສູນ. ເມື່ອຟີສູນເທົ່າສູນ ເຮົາຈະໄດ້ຫຍັງ? ເຮົາຈະໄດ້ x t ເທົ່າກັບ a ແມ່ນແປດ ຊິນໂອເມກາແມ່ນເທົ່າກັບ 10 ປີເນາະ ແລ້ວກໍມາຄູນດ້ວຍ t ບວກໃຫ້ສູນ ບວກໃຫ້ສູນກໍຄືອອກຕົວນີ້ເລີຍ ຫົວໜ່ວຍເປັນຊັງຕີແມັດ. ນີ້ຄືຄຳຕອບ ນີ້ຄືຄຳຕອບເນາະ. ບາງຄົນອາດຈະເຮັດແບບງ່າຍໆ ກໍຄື t ເທົ່າສູນ ຟີສູນເທົ່າສູນຊີ້ນະ ບາງເທື່ອ ບໍ່ແມ່ນເດີເນາະ ຕ້ອງໄລ່ເອົາດີໆ ໄລ່ດີໆເນາະ. ໂອເຄ ອັນນີ້ແມ່ນວິທີການຂຽນສົມຜົນເນາະ. ຖ້າຫາກວ່າບໍ່ເຂົ້າໃຈຈຸດໃດ ສາມາດແຊັດຖາມຕື່ມໄດ້ຢູ່ຕາມເບີໂທທີ່ສາມາດຕິດຕໍ່ໄດ້ນັ້ນແຫຼະເນາະ. ຄຳຕອບແມ່ນຕົວໃດ? ຄຳຕອບແມ່ນຂໍ້ C ເນາະ. ເບິດສຳລັບວິດີໂອວິເຄາະ ຫຼືວ່າແນະນຳວິທີແກ້ບົດເລກກ່ຽວກັບການສັ່ນໄກວທີ່ເພິ່ນອອກເສັງໃນປີຜ່ານໆມາເນາະ ມີປະມານ 11 ຂໍ້ 11 ຂໍ້.